ເຈົ້າ ສະບາຍດີເນາະ ຕອນເຊົ້າວັນຈັນ ວັນທີ 17 ເນາະ ເດືອນ 11 ທີ່ກໍວ່າເດືອນພະຈິກເນາະ ຕຸລາ ພະຈິກ ນີ້ເດືອນພະຈິກ 2025 ລາຍງານສະພາບໃຫ້ອ້າຍນ້ອງຜູ້ນຳເນາະ. ອັນນີ້ແມ່ນນ້ຳເຊໂປນເນາະ ທາງເຂດຊາຍແດນລາວບາວ ຈຸດບ້ານຫ້ວຍສານເນາະ. ຜູ້ທີ່ຢູ່ທາງລຸ່ມກໍຕິດຕາມມານຳກັນເດີ ເຫື່ອແພເນາະ ຫຼືວ່າວັດຖຸສິ່ງຂອງ. ຄາດວ່າຄັນມັນຕົກອີກມື້ນີ້ເບິດຄືເບິດມື້ນີ້ ຖືວ່າຖ້ວມບ້ານເນາະ ເວົ້າງ່າຍໆແຫຼະ ເພາະວ່າວານນີ້ນ້ຳຍັງຢູ່ລຸ່ມພຸ້ນ ມື້ນີ້ມັນຂຶ້ນໄວຫຼາຍເນາະ. ນີ້ລາຍງານອ້າຍນ້ອງເຮົາຜູ້ນຳ ໃຜຕິດຕາມເພິ່ນກໍຊິໄດ້ຮູ້ຈັກ ກໍເສຍຫາຍເນາະ ເຂົ້າໄຮ່ເຂົ້ານາກະແສນ້ຳແຫຼະເນາະ. ມາປັດຈຸບັນນີ້ກໍເພິ່ນຂະຫຍະໃຫ້ທິດດຽວເນາະ. ຂ້າພະເຈົ້າກໍໄດ້ເອົາມາໄດ້ສອງຖົງ ຂອງນ້ອງສາວດອກວະ ຕົວເອງບໍ່ມີນາດອກ ແຕ່ຊ່ວຍເອື້ອຍນ້ອງໄປໄດ້ສອງສາມຖົງແລ້ວ. ຍັງເບື້ອງນາຫຼວງເນາະ ຍັງຫຼາຍເນາະ ນາປາກເຊເບື້ອງນັ້ນພຸ້ນແຫຼະ ຜູ້ທີ່ດຽວເຫັນນີ້ແມ່ນຫ້ວຍຖ້ວຍເນາະ ຫ້ວຍໄດ໋ນີ້ເນາະ ບັກໃຫຍ່. ຕິດຕາມເດີ ເຫື່ອແພເນາະ.